ທຸກຄົນ ພໍ້ກັບຊ່ອງຄອມມີລູກຊາວນາຄືເກົ່າ. ມື້ນີ້ເອົາແນວກິນມາສົ່ງໃຫ້ພໍ່ໃຫຍ່ຄຳໝັ້ນເນາະ. ແນວກິນຂອງອັນເອື້ອຍນ້ຳທິບກັບອ້າຍລູທາງ USA ເພິ່ນຊື້ມາຝາກມາຕ້ອນ. ນຳເມືອຫາຢູ່ບ້ານຜູ້ໃດບໍ່ເຫັນ. ຍາຍວ່າເຈົ້າອອກມາພີ້ ກໍເລີຍນຳອອກມາອີກ. ປືດໃຫ້ຍັງທ້ອງຂາວໆນະ. ບໍ່ ຄັນບໍ່ຫັ້ນນະ? ໂດຍ. ຄັນບໍ່ລອຍ? ຂ້ອຍເປັນຕຸ່ມຄ່ະ. ໂອ້ຍ ນາງເປັນຕຸ່ມ ນາງເປັນຕຸ່ມຄັນ ນາງປືດໃຫ້ເບິ່ງ. ຄັນເປັນຕຸ່ມ. ອ່ະ ພໍ່ເຖົ້າ ແນວກິນ. ປາເຖົ້າ ບອກຂອບໃຈເດີ. ສົ້ມປາໂດ ສົ້ມປາໂດຫ້າຫໍ່ກັບອັນ ໝົກປາ. ນະ ແມ່ນໝົກປາ ແຕ່ວ່າເຮັດໃສ່ໃບຫີບປີ້ງເອົາເນາະ. ປາຊິວ ປາຂາວຫັ້ນແຫຼະ. ໄຂເບິ່ງດູລອຍ ໄຂເບິ່ງດູຫາ. ອີລອຍ ອີລອຍເຄີຍກິນຢູ່ບໍ່ ສົ້ມປາໂດນະ? ໄປໃຫ້ຍາຍດວງປີ້ງໃຫ້ເດີ. ໃຫ້ຍາຍດວງປີ້ງໃຫ້ເດີ ສົ້ມປາໂດນະ. ສົ້ມປາໂດ. ນະ ເບິ່ງດູລອຍ ມີຈັກຫໍ່? ນະ ມີຈັກຫໍ່ ສົ້ມປາໂດນະ? ນະ ເບິ່ງດູຫາ. ອີລອຍໄປເຂົ້າໂຮງຮຽນອະນຸບານຢູ່ບໍ່? ນະ ເບິ່ງດູລູກ. ອະນຸບານ. ໜຶ່ງ ໃສ່ຕູ້ເຢັນມາ ມັນອັນ ຊຸ່ມແດ່ໄດ໋ເຮີ້ຍ ຂອງອັນ ເຄື່ອງມາຮອດມື້ວານນີ້ພັດຄ່ຳ ບໍ່ໄດ້ໄປເອົາລະ ໃຫ້ແມ່ຄ້ານວມໃສ່ຕູ້ເຢັນໄວ້ໃຫ້. ຫ້າ ໂອ້ ຫ້າຫໍ່ ຫ້າຫໍ່ພຸ້ນໄດ໋. ຮະ? ປີ້ງປາອີກ. ໃສ? ໃຜ? ແມ່ນ ກໍເອົາໄປໃຫ້ ຊິເຮັດຫ້ອງນອນໃຫ້ອີ່ແມ່ໄດ໋ອັນນັ້ນນະ. ເຮັດຫ້ອງນອນບໍ່ ມາທາງນີ້ນະ. ທາງຫົວ ທາງຫົວແລ້ວ ທາງໜ້າທາງເໜືອພຸ້ນ. ໝາປ່າສາມຫໍ່. ແມ່ນ. ເພິ່ນຂຶ້ນເຮືອນລົງຕະລ່າງຍາກແລ້ວ ເພິ່ນແລ່ນ ຍາມໜັກຍາມເບົາ ພັດບືນຂຶ້ນບືນລົງ ພັດຢ້ານຕົກເຮືອນ ແລ້ວຊິເຮັດ ວ່າຊັ້ນແລ້ວລະສາວແຜນນັ້ນ. ຫ້ອງນ້ຳນີ້ເອົາມາທາງນີ້ເດີ ຫ້ອງນ້ຳເອົາມາທາງຂ້າງ ຕໍ່ມາທາງນີ້ເດີ ທາງກອກນ້ຳພີ້ບໍ? ນີ້ນະ ອັນນີ້ກະຊຸມເຈົ້າກໍອອກມານີ້. ກໍແລ້ວກະເອົາມາທາງນີ້ ຕໍ່ ເອົາອອກມານີ້ເລີຍໂລດ. ຫົວຄັນໄດຊຸມເຈົ້າມາທາງນີ້ເລີຍ. ທາງເຮືອນໃຜພີ້ເນາະ. ບໍ່ໃຫ້ເອົາໄປເທິງຫົວນະຂີ້. ແມ່ນແລ້ວ. ແນວມັນເໝັນ ບໍ່ເອົາໄປເທິງຫົວ ເອົາໄປໝູນຫົວໄວ້. ແມ່ນຄວາມ ວ່າຊິເອົາກອງມາທາງກົກຍົມຫັ້ນແຫຼ້ວ. ນັ້ນລະ ໃນໝ່ອງອັນກົກໝາກມ່ວງເກົ່າທີ່ເຈົ້າ ປິ່ນລົງມາທາງພີ້ແລ້ວລະສາວ ທາງກົກໝາກມ່ວງເກົ່າທາງໃດຫັ້ນແຫຼະ. ໃຫ້ລາວ ໃຫ້ລາວຈອດອອກມາໂລດ. ແມ່ນ ອີນາງລ້າງມືເດີ ເອົາໃສ່ຖົງແລ້ວລະລ້າງມືເດີ ຢ້ານແມງວັນເຫ່ນຳຫຼັງເດີ. ມາ ມາພີ້ລູກ ມາ ມາພີ້ລູກ ມາ. ໄຂຊີມເບິ່ງດູ ພໍ່ເຖົ້າກິນເຂົ້າເພນແລ້ວ. ຍັງ ແນ່ ພໍດີແຫຼະ ໄດ້ແນວກິນເພນເລີຍເນາະ. ແຊບຢູ່ໄດ໋ ເຮົາຜູ້ກິນກ່ອນນີ້. ສົ້ມປາໂດນະ ບໍ່ທັນໄດ້ກົ່ນມັນບໍ່ລະສາວ? ສະບາຍດີ ສະບາຍດີອ້າຍກ້າ ອ້າຍຕ້າ ນົບງາມໆດູຫະ ສະບາຍດີວ່າຊີ້. ໂອ້ຍ ຜູ້ນີ້ນົບງາມອີ່ຫຼີ ເຫຼນສອງຄົນນີ້ ເຫຼນລະໄດ໋ນີ້ເນາະ. ສາທຸ ວ່າຊັ້ນ. ທຸ ທຸ ວ່າຊັ້ນ. ເອົາ ອັນ ຂໍພອນນຳພໍ່ໃຫຍ່ໃຫ້ເອື້ອຍກັບອ້າຍເພິ່ນເນາະ ເອື້ອຍນ້ຳທິບກັບອ້າຍລູເນາະ. ໂອ້ໂກຍ ສະມາກາບງາມແທ້ບາດນີ້ເບາະ ເຮັດໄດ້ຊິມີລາງວັນໃຫ້ບາດນີ້ ເຖົ້າກໍເງິນບໍ່ຫຼາຍ. ໝອນຕົກຕະລ່າງໄດ້ລູກ. ໂອ້ຍ ຜູ້ທາງນີ້ກໍນົບງາມຫາງາມພຸ້ນນະ. ໂອ້ຍ ຍາຍແກ້ວເອີຍ ກາບທຸ ທຸ ຂອບໃຈເດີ ນົບງາມໆນະເດີ. ໂດຍຄ່ະ. ໂອ້ ນະ ຂອບໃຈເດີ ອ້າຍກໍນົບງາມ ນ້ອງກໍນົບງາມ. ຂອບໃຈເດີ. ໂດຍ ເອົາ ຂໍພອນນຳພໍ່ໃຫຍ່ກ່ອນບາດນີ້. ຂໍພອນ ຂໍໃຫ້ ໂຊກລາບ ເກັບເອົາໃຫ້ເຖົ້າແດ່ 10 ປະການ. ໂດຍ ແກ່ລູກຫຼານ ຊ່ວຍຄຸ້ມຄອງ ໄດ້ຢູ່ໄດ້ກິນນຳ ຂອງຢູ່ຂອງກິນ ໄດ້ບໍ່ເຄີຍໄດ້ກິນກໍໄດ້ກິນ. ໂດຍ ຂໍໃຫ້ເຈົ້ານັ້ນມີອາຍຸ ວັນນະ ສຸຂະ ພະລະ ໂຊກລາບ ອຸອະມຸມະມູນມາ ເງິນຄຳໄຫຼມາ ທຸກວັນທຸກຍາມເດີ ໄປໃສກໍໃຫ້ມີຜູ້ອຸປະຖຳຄ້ຳຊູ ຢູ່ດີມີແຮງ ໃຫ້ໄດ້ເພິ່ງ ຄ້ຳຊູ ພໍ່ເຖົ້າກໍໄດ້ ກິນຢູ່ນອນນຳໄດ້ ໄດ້ກິນຂອງຢູ່ຂອງກິນກໍໄດ້ ຂໍໃຫ້ໂຊກໃຫ້ລາບ ໄປໃສມາໃສກະບໍ່ໃຫ້ມີເຈັບໄຂ້ໄດ້ໂຊກພະຍາດ ໃຫ້ຫາຍກະເດັນໄປ ມີແຕ່ຄວາມໝັ້ນຄົງເດີ ຢູ່ດີມີແຮງ ອາຍຸ ວັນໂນ ສຸຂັງ ພະລັງເທີ ສາທຸ ສາທຸ ສົມພອນປາກພໍ່ເຖົ້າເດີ. ເປັນພອນແກ້ວພອນທິບສົ່ງຫາເອື້ອຍກັບອ້າຍທາງ USA ພຸ້ນແຫຼະ ເອື້ອຍນ້ຳທິບກັບອ້າຍລຸງ ຊັບພອດຕະຫຼອດມາ ແນວຢູ່ແນວກິນ. ມື້ນີ້ຄືໄດ້ອອກມານາພໍ່ເຖົ້າ? ຄືຈະອອກ ເພິ່ນມາປູກໝາກຖົ່ວດິນຫັ້ນນະ. ເອົາໄດ້ຈັ່ງຍ່າງບໍ່ ຫຼືໃຜແກ່ມາ? ເອົາມາ. ຍາຍດວງແກ່ມາບໍ່? ບ່ອນເອົາອອກ ບ່ອນບໍ່ອອກຖົ່ວດິນເພິ່ນກໍໄດ້ວະ. ປູກໃໝ່ບໍ່? ປູກໃໝ່ ແລ້ວເອົາມາເລາະເບິ່ງ. ເອົາມາເລາະເບິ່ງ ເປັນຕາໄດ້ກິນຍ້ອນ. ປູກຫຼາຍບໍ່ຫຳ? ສອງສາມໄຮ່ນາ. ຖາມຫຼານເພິ່ນ ສອງສາມໄຮ່ນາ. ບໍ່ງາມດອກແມ່ເຖົ້າ. ບໍ່ງາມບໍ່? ເຈົ້າຊື່ຫຍັງ? ງາມແມ່ເຖົ້າ. ເຈົ້າຊື່ຫຍັງ? ຂ້ອຍຊື່ລິຊາ. ຂ້ອຍຊື່ລິຊາ. ເຈົ້າອາຍຸຈັກປີແລ້ວ? ຈັກປີ? ອາຍຸຈັກປີແລ້ວ? 2 ປີປາຍ. 2 ປີປາຍ. ໂອ້ຍ ມາເປີດທ້ອງຂາວໆຄັນໆນີ້ບໍ່ ໃຫ້ເຖົ້າເບິ່ງນະ. ແພ້ຫຍັງເດ້ ໝາກຕຸ່ມແຍ່ບໍ່? ແມ່ເຖົ້າ ຮະ? ບໍ່ໄດ້ແພ້ ເປັນແຕ່ເຫິງແລ້ວ ຊິເຂົ້າເດືອນແລ້ວ ເໝືອນເປັນເດືອນແລ້ວບໍ່ ຂ້ອຍເມື່ອຍຊາຢາເລີຍ. ທາຢາກໍເມື່ອຍທາເລີຍ. ຢາຫຍັງຂ້ອຍກໍ ຫາມາສ້າງວ່າແທ້. ໂອ້ ອັນນີ້ອ້າຍຕ້າ ແພດກວດເບິ່ງເລືອດຫັ້ນແຫຼະ. ໂອ້ ໂອ້ ລາວຄັນທົ່ວກະໂຕໄດ໋ນີ້ເນາະ. ເປັນຕຸ່ມຫາກບໍ່ເປື່ອຍ. ເປັນຕຸ່ມອັນ ຢ່າຄື ເປັນຕຸ່ມພົດຫາກບໍ່ເປື່ອຍ. ຫາກບໍ່ແມ່ນພົດເນາະ. ເອີຍ ພີ່ໆ ໄປກິນນ້ຳສະດວກ. ໃຫ້ໄປກິນ ໄປກິນນ້ຳສະດວກໄປ. ນ້ຳສະດວກ. ໄປ. ຈາກເຮືອນພໍ່ໃຫຍ່ໝັ້ນ ຫຼືວ່າພໍ່ໃຫຍ່ຄຳມ່ວນ ກໍມາຮອດເຮືອນເຮົາເປັນທີ່ຮຽບຮ້ອຍ. ຕອນນີ້ບລັອກມາແລ້ວ. ມື້ກ່ອນນະບລັອກເບິດເນາະ ບລັອກເບິດ ສັ່ງບລັອກ ບລັອກຂາດຮ້ານ ເຈົ້າຫຼໍ່ໃໝ່ຫາກະແລ້ວ ກໍເລີຍມາສົ່ງໃຫ້ 500 ກ້ອນ 500 ກ້ອນ ກ້ອນລະ 6 ບາດ ຫ້າຫົກ 30 3,000 ບາດເນາະ. ມາຮອດແລ້ວຕອນນີ້ ອັບເດດເຮືອນ ຫ້ອງນອນ ອັບເດດຫ້ອງນອນເຖົ້າແມ່ ຫາກະຕັ້ງວົງກົບ ຕັ້ງວົງກົບປ່ອງຢ້ຽມ ວົງກົບປະຕູໃຫຍ່ ແຕ່ບໍ່ທັນໄດ້ໃສ່ບານເນາະ. ມື້ນີ້ພໍ່ຄອມເພິ່ນກະສືບຕໍ່ເຮັດໄປເລື້ອຍໆເນາະ ເຮັດທຸກມື້ ແຕ່ວ່າມາພັກເບຣກຫວ່າງຊ່ວງຫຼັງນີ້ກະຊ້າແດ່ຈັກໜ່ອຍ ເພາະວ່າບລັອກຂາດເນາະ. ຕາມທີ່ເວົ້າກັນກັບລາສາວເມື່ອກີ້ນີ້ ຫ້ອງນ້ຳເນາະ ຫ້ອງນ້ຳນີ້ແມ່ນຊິປິ່ນອອກທາງນີ້ ນີ້ຕັ້ງແລ້ວວົງກົບ ນີ້ເຊິ່ງນີ້ຫ້ອງນ້ຳເນາະ ຫົວສ້ວມກໍຊິໃສ່ທາງນີ້ແຫຼະ ໃສ່ທາງນີ້ ແຕ່ວ່າຊິບໍ່ກໍ່ເຕັມ ຊິບໍ່ກໍ່ໃຫ້ມັນພຽງກັບຫ້ອງນອນນະ ຊິເຮັດໃຫ້ມັນຫຼຸດລົງມາຈັ່ງຊີ້ ຈັກບລັອກສາມກ້ອນນະ ຫຼຸດກັນມາ ຂັ້ນອອກມານີ້ ເຊິ່ງນີ້ມາເນາະ ຜາ ເຊິ່ງນີ້ມາ ແລ້ວກະອ່ຽວມານີ້ ເຂົ້າຫັ້ນ. ນີ້ກະພໍ່ຄອມເພິ່ນຊິເທຄານເທິງເນາະ ເທຄານທັບຫົວວົງກົບນະ ແລ້ວກະຊິກໍ່ຂຶ້ນໄປມັນແລ້ວ. ເຖົ້າແມ່ເພິ່ນກະຂຶ້ນຍາກລົງຍາກແຮງຊ່ວງນີ້. ມື້ຄືນນີ້ກະທ່ຽວຖ່າຍໜັກສອງເທື່ອ ມາຫວ່າງໃກ້ຊິເພນນີ້ກະເທື່ອໜຶ່ງ ເພິ່ນວ່າ ເພິ່ນທ້ອງເພິ່ນກິນຫຍັງແລ້ວຈັ່ງວ່າທ່ຽວຖ່າຍ. ດຽວຊິຂຶ້ນໄປຖາມອາການເພິ່ນກ່ອນເປັນຈັ່ງໃດ. ຄືນນີ້ກະເວົ້າຂໍອະນຸຍາດບາດຄ່ຳເນາະ ກະຄັນຊິລົງເຮືອນເດິກດື່ນທ່ຽງຄືນ ເພິ່ນພັດຢ້ານຕົກ ພັດບໍ່ປຸກລູກ. ຂອງເພິ່ນກະນອນຢູ່ຫ້ອງຄອງເພິ່ນພີ້ເນາະ ຫ້ອງພະເພິ່ນພີ້. ເຈັບທ້ອງມາຖ່າຍໃສ່ແພມເພີດ ໃສ່ແຈໄວ້. ນີ້ເພິ່ນນອນຢູ່ນີ້ ເຮົາພັດນອນຢູ່ເຮືອນໃຜພຸ້ນ. ເປັນແນວໃດຍາຍ? ລຸກໄດ້ຢູ່? ໄດ້ແລ້ວ ຢ້ານລົງຕົວນີ້ບໍ່ໄດ້. ຂາແຂງບໍ່ ຫຼືເມື່ອຍ? ເມື່ອຍໄດ໋ ມັນຊິບໍ່ແຂງຂານະ. ຜູ້ໃດຊິບໍ່ແຂງຂາ ເພິ່ນວ່າເຈັບຂາ. ພັບຍາກ ຢຽດຍາກ ຄັນໄດ້ພັບນະ. ເມື່ອຍບໍ່ແມ່? ຍັງຖ່າຍຢູ່ດຽວນີ້. ໄປ ອາບກໍອາບເທິງເຮືອນແຫຼະ ເປັ່ງນ້ຳໃໝ່ໆໃຫ້ ມັນຈັ່ງເຢັນຈ່ວຍໆ. ໂອ້ຍ ອາບໄດ້ ມັນບໍ່ຕື່ນນ້ຳບໍ? ຢາກກິນເຂົ້າເຈົ້າ ຫຸງເຂົ້າມາປະໄວ້ໃຫ້. ຖາມວ່າກິນບໍ່ປີ້ງສົ້ມປາໂດມ? ຫຶ. ກິນບໍ່ຕົ້ມໄຂ່? ຫຶ. ເຫັນບໍ່? ກືນບໍ່ລົງ ກືນບໍ່ລົງເວາະ. ກິນແລ້ວວານນີ້ບໍ່ ສົ້ມປາ ປີ້ງປາກໍໄດ້. ປີ້ງປາກິນແລ້ວ. ກິນບໍ່ຕົ້ມໄຂ່? ຫຶ ເພິ່ນວ່າ. ໄປລຸກ ລຸກໄດ້ບໍ່? ໄດ້. ບ່ອນນອນຫຼິ້ນເພິ່ນ ອັນນີ້ກາງເວັນ ບ່ອນນອນເກົ່າຂອງແມ່ຄອມຫັ້ນແຫຼະ. ມັນໂຍະເຍະ ມັນອັນນັ້ນ ມັນເປັນຜົ້ງຢູ່ຫວ່າງກາງ ໜູກໍ ມານອນພີ້ ໜູກໍເຈາະພໍໜູ ເອົາອອກມາໄວ້ ເພິ່ນມານອນຫຼິ້ນກາງເວັນ. ມື້ແລງຊິມານອນພີ້ບໍ່ແມ່? ເປັນໃດ? ກໍຢູ່ສຳບາຍຢູ່ ມັນຫາກບໍ່ໜາວນະ. ບັດນີ້ພັດໜາວ ຄັນອອກມານີ້ ຊິບໍ່ໜາວຕິ ແດດຮ້ອນປານນີ້ ເອົ້າຫາເອົ້າ ດຽວນີ້ຍັງເຫື່ອຍ້ອຍຢູ່. ເອີ ບໍ່ໄດ້ເມື່ອຍເນາະແມ່? ບໍ່. ເບົາທ້ອງແລ້ວເນາະ ກິນເຂົ້າ ບໍ່ກິນກັບແນວກິນເນາະ. ເບົາເບິດກະໂຕ ດຽວນີ້ນະ. ເປັນແຫວ່ງ ໆ. ຂອງເພິ່ນກິນເຂົ້າເຈົ້າລະໆເດ້ ເພິ່ນໃຫ້ເຮົາຫຸງໃຫ້ນະ ເບິ່ງ ບິ້ນໜ້ອຍດຽວນີ້ນະ. ຫຸງໃສ່ນ້ຳຕານກ້ອນ ໃສ່ເຄິ່ງກ້ອນເດີ ເພິ່ນບອກ ມື້ເຊົ້ານີ້ກໍໃສ່ໃຫ້ເພິ່ນເຄິ່ງໜຶ່ງ. ເຂົ້າບິ້ນໜ້ອຍດຽວ ຕິບເຂົ້າ ຕົວເອງວ່າບໍ່ຢາກໃຫ້ອົດກິນ ຢ້ານມັນເບົາທ້ອງ ນ້ອຍລຳໄສ້ບໍ່ມີແນວບົດແດ່ວ່າ ຫາກຈະກິນຈັກຄຳບຸ. ສົ້ມຜັກກະຍັງຢູ່ ຫາກຢ້ານມັນຊ້ຳທ້ອງເພິ່ນ ກໍເລີຍບໍ່ຖາມໃຫ້ເພິ່ນກິນ. ຖາມໃຫ້ກິນນະ ມີແຕ່ອັນສົ້ມປາໂດກັບໄຂ່ ເພິ່ນກໍຫຶ. ໂອ້ຍ ທ່ຽວຢູ່ໄວໆ ບັກລວຍນະແມ່ ເບິດມື້ຊື້ຂະໜົມ ບໍ່ໄດ້ກິນຊິຢູ່ໄດ້ຕິ? ມື້ໜຶ່ງເບິດເປັນເທົ່າໃດ ຊື້ຂະຕົ້ມຂະໜົມ. ຄັນບໍ່ກິນພັດຢູ່ບໍ່ໄດ້ ໄຫ້ຮ້ອງແລ່ນເລາະບ້ານເລາະເມືອງ. ໄປລູກອາບນ້ຳ ໄປຍ່າງກ່ອນ. ເອົາ ຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ. ຊິອັນເປັ່ງໃໝ່ບໍ່ ຫຼືອາບໃນໄຫ? ອາບໃນໄຫໂລດແຫຼະ. ເອີ ອາບໃນໄຫກໍອາບຊັ້ນນະ. ຖາມເພິ່ນ ເພິ່ນກໍວ່າບໍ່ໄດ້ເມື່ອຍເນາະ ເພິ່ນຖ່າຍໃສ່ແພມເພີດ ເລີຍ ຖ່າຍເທື່ອດຽວກໍເຊົານະ. ຄືຄ່ຳວານນີ້ລົງໄປຂີ້ກໍໜ້ອຍດຽວໜຶ່ງ. ມາມື້ນີ້ພັດບິດຈວກອອກເລີຍເບາະ ທັງ ຂີ້ອອກຫຼາຍພັດເມື່ອຍ ຂີ້ອອກຫຼາຍພັດ ເມື່ອຍເບາະ ເບົາກະໂຕ ເມື່ອຍ. ໄປ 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 ໂອ້ຍ ເວົ້າແຕ່ຄວາມເກົ່າ ມາເວົ້າເລື່ອງຂີ້ເລື່ອງຍ່ຽວນີ້ບໍ່ແມ່? ໂອ້ຍ ຂອງຄົນຫ້ອງນ້ຳຢູ່ໄກພຸ້ນ ທ່ຽວລົງໄປພຸ້ນ ໄປກາງຄືນມາຢ້ານຕົກເຮືອນຕິ ກາງເວັນຍັງວ່າ ຄັນບໍ່ເຈັບແຂ້ງເຈັບຂາຍັງວ່າເຢັກລົງໄປໄດ້ ມື້ໃດເຈັບລົງບໍ່ໄດ້ກໍໃສ່ແພມເພີດແລ້ວ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງ ສຳລັບຄລິບນີ້ສະບາຍດີກັນ. ກ່ອນອື່ນກໍຂອບບຸນຂອບຄຸນໄປທາງເອື້ອຍນ້ຳທິບກັບອ້າຍລູກ່ອນເນາະ ຊື້ແນວກິນໃຫ້ມື້ນີ້ ແລ້ວກໍໃຫ້ໄປສົ່ງພໍ່ໃຫຍ່ຄຳໝັ້ນ ມີອັນສົ້ມປາໂດ ໝົກປາຊິວເນາະ ໝົກປາຂາວ ໄປສົ່ງໃຫ້ຮອດໃຫ້ເຖິງແລ້ວເດີເອື້ອຍເດີ ເພິ່ນໄດ້ຮັບແລ້ວ. ຂໍໃຫ້ເອື້ອຍຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆ ລວຍໆ ຂາຍປະກັນໄພກັບລູກຄ້າຫຼາຍໆເດີ. ທີ່ຂາດບໍ່ໄດ້ກໍຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວານຢູ່ຕ່າງແດນແດ່ເດີພີ່ນ້ອງ ເປັນກຳລັງໃຈໃຫ້ເອື້ອຍກັບອ້າຍເພິ່ນເນາະ. ເອົາ ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ເນາະ ສຳບາຍດີ.